ກໍຈະເລີນພອນ ສະບາຍດີ ສະຫວັດດີເດີພີ່ນ້ອງ ມາໃສ່ບາດ ຫຼັງຈາກມື້ວານນີ້ເປັນມື້ບຸນ ມື້ນີ້ເປັນມື້ໃສ່ບາດຕອນເຊົ້າທຸກຄົນ ໃສ່ບາດບຸນບັ້ງໄຟເນາະ ກໍມື້ນີ້ກໍຈະ ພະກະຫຼາຍ ຄົນກະຫຼາຍກວ່າວັນສິນປົກກະຕິ ເພາະວ່າຖ້າເກີດເປັນບຸນແລ້ວກໍພະມາຈາກບ້ານນັ້ນບ້ານນີ້ນະພີ່ນ້ອງເອີຍ ບໍ່ໄດ້ຂຶ້ນເທິງ ມື້ນີ້ນັ່ງຢູ່ລຸ່ມພີ່ນ້ອງເອີຍ ວ່າຢູ່ເທິງຄົນຫຼາຍ ຍັງມີບໍ່ ວ່າມື້ບຸນອັນຄົນຫຼາຍ ພະກະຫຼາຍ ແລ້ວເພິ່ນຈະຕັ້ງບາດໄວ້ຢູ່ລຸ່ມເນາະ ຖ້າໃສ່ບາດຢູ່ລຸ່ມ ກ່ອນນຳວົງນຳເຂົາ ມີທາງໃຕ້ກໍບໍ່ເຫັນຫຼາຍ ອອກຕົນບ້ານເຮົາສຳເລັດເສັດສິ້ນໄປ ຈົບໄປງານ ດ້ວຍຄວາມປອດໄພ ເຫຼືອແຕ່ອັນສົງການ ແລ້ວກະຫຼັງສົງການກະຕຽມລົງໄຮ່ລົງນາແລ້ວ ບັດນີ້ບໍ່ມີຫຍັງແລ້ວ ບັດນີ້ພີ່ນ້ອງ ຝົນຕົກແລ້ວກະເຂົ້າສູ່ລະດູການທຳນາອີກແລ້ວບັດນີ້ນະ. ຕອນນີ້ກໍໄດ້ເວລາໃສ່ບາດ ປົກກະຕິຖ້າວັນສິນບໍ່ແມ່ນຊ່ວງບຸນ ເຂົາເຈົ້າກໍຈະໃສ່ຢູ່ເທິງ ເພາະວ່າຄົນຈະບໍ່ໄດ້ຫຼາຍປານນີ້ເນາະພີ່ນ້ອງ ອັນນີ້ຄົນຫຼາຍ ພະກໍຫຼາຍ ບາດບໍ່ຮູ້ມີຈັກບາດ 10 ກວ່າຫຼື 20 ອີຫຼ້າໄປນັ່ງຖ້າຢູ່ສາດເດີ ນອນຖ້າຢູ່ສາດເດີ ໂອ້ ຄິວຍາວໆ ຊຸມຂ້ອຍບໍ່ທັນໄດ້ໃສ່ພຸ້ນແຫຼະ ຄົນເຫຼືອບໍ່ຫຼາຍຈັ່ງຊິມາໃສ່ພຸ້ນເດີ. ໂຕ ຄົນຫຼາຍແຮງອີ່ຫຼີອີ່ຫຼໍ ໂອ້ ໂຕ ຫຼາຍບາດ ຍາວຢຽດເປັນ 20 ພຸ້ນລະ ຄາດວ່ານະ ຫຼາຍແຮງທຸກຄົນ. ພໍຄັກອີ່ຫຼີ ຄົນຫຼາຍ. ບາດຫຼາຍນະ ແຖວຍາວ ຊຸມເຮົາເຂົາເຈົ້າບາງກ່ອນຈັ່ງໄປໃສ່. ຖືວ່າເນາະ ກຳລັງໃຈເດີ ຂໍສະແດງຄວາມເດີເນາະ ກຳລັງໃຈເນາະ ຊາວບ້ານເນາະ ຜູ້ເຂົາເຈົ້າຍັງບໍ່ໄດ້ມາຕໍ່ຄິວ ຄືເຂົາຊຸມຂ້ອຍກໍຫຼາຍຢູ່ ເນາະ ສຸດທ້າຍ ສາຍບຸນເນາະ ຂອງງານບຸນປະຈຳປີເນາະ ຂອງພໍ່ແມ່ຊາວບ້ານຫ້ວຍຍາງ ງານບຸນທີ່ເພິ່ນສ້າງຂຶ້ນກະລາຍໄດ້ກະຊິມາສ້າງຫໍກອງໃນນີ້ແຫຼະພີ່ນ້ອງເອີຍ ນີ້ເດ້ ຫໍກອງເພິ່ນກຳລັງສ້າງໃໝ່ ລາຍໄດ້ອັນຈາກການຫັກຄ່າໃຊ້ຈ່າຍໃນງານເນາະ. ເນາະ ສະພາບຂອງຄົນບໍ່ ເນາະ ສະພາບຂອງບັງສະກຸນລາວເນາະ ເວທີລຳວົງ ເອີຍ ອັນລຳວົງເພິ່ນກໍກຳລັງເກັບ ສ່ວນຮ້ານຄ້າຮ້ານຂາຍເພິ່ນເກັບເມືອຕັ້ງແຕ່ມື້ຄືນນີ້ເນາະ ເພາະຄົນເບິດແລ້ວເພິ່ນກໍເກັບເມືອ. ຖ່າຍດ້ານໜ້າເຂົາເຈົ້າບໍ່ໄດ້ພີ່ນ້ອງ ເພາະມັນຕອບແສງແດດ ກໍເລີຍຖ່າຍບໍ່ໄດ້. ເມື່ອກີ້ກໍນີ້ ຢືນຢູ່ນີ້ 20 ປາຍບາດພຸ້ນລະ ບາດຫຼາຍໆ. ເນາະ ທາງຕົນຍາດໂຍມບ້ານເຮົາເນາະ ປະກອບກິດຈະການງານດັ່ງກ່າວເນາະ ເນາະ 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 ຊຸມທີ່ຍັງບໍ່ໄດ້ໃສ່ກໍຍັງຫຼາຍ ຍັງບໍ່ໄດ້ຕໍ່ຄິວກໍໄດ້ ເນາະ ປະເພດການຍົກເນາະ ຕ່າງໆເນາະ ບ້ານເຮົາກໍເພິ່ງຊິຮູ້ວ່າເວລາມີບຸນບ້ານເຮົາກໍຄົນຫຼາຍເດ້ ບາງຄົນກໍເຮືອນຫຼາຍຄົນກໍມາຫຼາຍຄົນ ຄືເຮືອນຂ້ອຍນັ້ນແຫຼະ ຄືມາວັດມື້ນີ້ກໍມາວັດສີ່ຫ້າຄົນລະ. ເນາະ ບຸນທີສີ່ເນາະ ເປັນຕາອາບຕົວອາບລາຍເນາະ ສຸລາແມ່ ບຸນທີຫ້າເນາະ ເວັ້ນຈາກການເນາະ ດື່ມເຫຼົ້າເມົາສຸລາເນາະ ໃຫ້ກິນເຂົ້າຈອກກັນຈອກ 20 ປາຍບາດພີ່ນ້ອງ ເກືອບ 30 ບາດ. ເນາະ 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 ໃຫ້ມັນອອກ ອອກໄປກິນເນາະ ເນາະ ເມົາມື້ ອະໄລກໍເມົາ ອະໄລກໍເມົາເນາະ ເສຍການເສຍງານເດ້ເນາະ ວຽກງານທາງດ້ານຄອບຄົວກໍບໍ່ໄດ້ເນາະ ຜິດຂ້ອງຖົງຖຽງກັນກໍເນາະ ສາເຫດມາຈາກການເມົາເດ້ ດື່ມເຫຼົ້າ ດື່ມຂອງມຶນເມົາ ເນາະ ເຮົາກິນເປັນກໍຄືຊິບໍ່ເມົາ ຖ້າວ່າບໍ່ເມົາກໍຢ່າເນາະ ກິນດີແລ້ວວ່າກໍເມົາ ເສຍການເສຍງານເນາະ ຜິດກັນທັງຄອບທັງຄົວເນາະ ແມ້ກະທັ່ງບໍ່ມີເງິນກໍ ໂອ້ຍເນາະ ໄປເຊັນກິນເນາະ ຫາເຊັນກິນເນາະ ບໍ່ເປັນຫ່ວງເລີຍເນາະ ບັດແລ້ວຂາຍເຂົ້າໃນເລົ້າຢູ່ໃສ ໂອ້ ເປັນເຈົ້າເນາະ ລູກເມຍບໍ່ໄດ້ກິນນຳ ເຂົາກໍດ່າເນາະ ເອົາໄປກິນຜູ້ດຽວເບິດເນາະ ເຂົາດ່າເນາະ ສະນັ້ນແລ້ວເນາະ ຢູ່ໃນສິນເນາະ ສິນຫ້າເນາະ ຮັກສາເນຍເນາະ ຢາກໄດ້ບຸນກໍເນາະ ທຳເອົາ ທຳຕາມບົດບັນຍັດ ເປັນຕົວເປັນງານກໍໃຫ້ຮັກສາສິນເນາະ ພາວະນາເນາະ ຮັກສາເນຍເນາະ ສິນຄືຮັກສາ ສິນຄືການຮັກສາໃຈ. ປີນີ້ອັນ ບ້ານຫົວຍາງມີງານບຸນເດ້ພີ່ນ້ອງ ງານບຸນບັ້ງໄຟມື້ວານນີ້ລະ ຄົນຜູ້ຢູ່ກຸງເທບກຸງໄທເຂົາກໍມາຫຼາຍໆ ປີນີ້ນະ ປົກກະຕິເຂົາເຈົ້າຈະມາບໍ່ໄດ້ຫຼາຍ ຖ້າປີໃດມີງານບຸນບ້ານລະເຂົາຈະມາຫຼາຍໆເນາະ ປີນີ້ບ້ານຂ້ອຍຄ່ອນຂ້າງຈະມາຫຼາຍເລີຍ. ເວົ້າວ່າຈັ່ງຊີ້ ການທີ່ຈົ່ງວ່າບໍ່ໃຫ້ກຽດເນາະ ຄົນອື່ນ ຫຼືວ່າໝູ່ຄູ່ກໍຢ່າເນາະ ເປັນພໍ່ເປັນແມ່ເນາະ ໄປນັ່ງລໍກັນບັດນີ້ພີ່ນ້ອງ ຄົນບາງໆ ຄົນຜູ້ເຂົາລໍໃສ່ກໍຍັງຫຼາຍຢູ່ ເກນງານກໍຈັດໃຫ້ເນາະ ຄົນນ້ອຍໆພຸ້ນແຫຼະຈັ່ງຊິມາໃສ່ຂ້ອຍນະ ດ້ວຍມັນທັງຮູບຮ່າງທັງໜ້າຕາເນາະ ດ້ວຍທັງສີທັງທຳນີ້ ຈັດເຂົ້າເກນໄດ້ເນາະ ວ່າໄດ້ເນາະ ເຫັນມາກໜ້າຫຼາຍຕາປີນີ້ນະ ຜູ້ທີ່ບໍ່ໄດ້ມາຫຼາຍປີກໍເຫັນເບິດໜ້າ ແບບຜູ້ທີ່ໄປກຸງເທບບໍ່ໄດ້ມາຫຼາຍປີກໍໄດ້ພີ່ນ້ອງ ມາຫຼາຍແຮງປີນີ້. ລໍໃສ່ບາດທຸກຄົນ. ຕໍ່ຄິວໃສ່ບາດຢູ່ ຄົນຍັງແຖວບໍ່ຍາວປານໃດລະ. ເນາະ ຄະນະກຳມະການບໍ່ຮູ້ ບໍ່ຄົບກໍບໍ່ໄດ້ເນາະ ເຂົາກໍບໍ່ເຫັນໄດ້ໝົດເນາະ ຢາກໃຫ້ຜູ້ນັ້ນກໍບໍ່ຮູ້ ໃຫ້ບໍ່ໄດ້ແລ້ວເນາະ ເນາະ. ມື້ນີ້ເປັນມື້ລ້າງບ້ານ ຫຼັງຈາກບຸນແລ້ວພີ່ນ້ອງ. ບໍ່ ແມ່ບໍ່ເບິ່ງດອກລູກ ຫົກສີ່ ກໍຊິແຫ່ລ້າງບ້ານ ຕ້ອງຈົບພິທີເດ້ ແຫ່ອອກຫໍ ແລ້ວກໍບັ້ງໄຟບັ້ງໄປຈູດຢູ່ຫໍພີ່ນ້ອງເອີຍ. ແຫ່ອອກຫໍ ບ່ອນຜີລັກບ້ານນັ້ນແຫຼະ. ປາກັງອາຈ້ອງລູກ. ແຫ່ພິທີບໍ່ ຄືສົມມຸດມື້ວານນີ້ເປັນມື້ບຸນບັ້ງໄຟແມ່ນບໍ່ພີ່ນ້ອງ? ມື້ນີ້ກະເປັນພິທີແຫ່ລ້າງບ້ານ ກະຄືແຫ່ພຸ້ນແຫຼະ ອອກໄປຫໍບ່ອນຕັ້ງ ຫໍຜີຫຼັກບ້ານພຸ້ນແຫຼະ ຄຸ້ມໃຕ້ພຸ້ນ ເພິ່ນແຫ່ຂຶ້ນມາບ້ານເໜືອ. ຂຶ້ນມາເທິງແລ້ວກໍຊິຫຼົບລົງໄປລຸ່ມພຸ້ນແຫຼະ ໄປຫໍພຸ້ນແຫຼະພີ່ນ້ອງບັດນີ້. ຈາກວັດສາຍໆ ກໍພາພີ່ນ້ອງມາເບິ່ງແຫ່ລ້າງບ້ານພີ່ນ້ອງ. ສຽງກອງອີຕຸ້ມກໍມ່ວນໄປອີກແບບ. ເບິ່ງມິວກີ້ ແມ່ເພິ່ນຢາກມາເບິ່ງ. ກັ້ງອັນນີ້ແມ່ ພັດຈ້ອງ ພັດບໍ່ກັ້ງ. ມື້ວານນີ້ເພິ່ນແຫ່ບັ້ງໄຟນະ ເພິ່ນບໍ່ໄດ້ຂຶ້ນມາຮອດແຖວນີ້ ເພິ່ນກໍຫຼົບລົງໄປພີ່ນ້ອງເອີຍ. ມື້ນີ້ກໍແຫ່ອີກມື້ໜຶ່ງກໍຄືຈົບເນາະ. ແຫ່ຂຶ້ນມາຮອດພີ້ ຫຼົບລົງໄປກໍຄືຈົບບັດນີ້. ຈົບພິທີພຸ້ນແຫຼະ ໄປຫໍພຸ້ນແຫຼະ. ຫໍກໍເພິ່ນກໍສ້າງຢູ່ຫ້ວຍພຸ້ນແຫຼະ ຫໍຜີຫຼັກບ້ານກໍຢູ່ຫ້ວຍຍາງ ບ່ອນຂ້ອຍໄປຫາໜໍ່ໄມ້ພຸ້ນແຫຼະພີ່ນ້ອງເອີຍ. ມັນສາຍແລ້ວເນາະ ເພິ່ນຊິເມືອແລ້ວເນາະ ມັນສາຍ. ມື້ວານນີ້ເຂົາເຈົ້າບໍ່ໄດ້ແຫ່ມາຮອດເນາະ. ອີກສອງມື້ສາມມື້ກໍແຫ່ໄປເລີຍ. ແຫ່ ມື້ອື່ນກໍເປັນມື້ສົງການ ອີກສອງສາມມື້ເພິ່ນກໍຊິໄດ້ແຫ່ໃໝ່ເດ້ພີ່ນ້ອງ ແຫ່ສົງການໂຕນັ້ນນະ. ເພາະແຕ່ລະປີເຮົາຕ້ອງໄດ້ເຮັດໄດ້ພິທີ. ເຂົາເອີ້ນວ່າອັນ ປັດກວາດບ້ານ ປັດກວາດບ້ານເມືອງ ພິທີລ້າງບ້ານ ພິທີລ້າງບ້ານ. ບັດສົງການກະຊິໄດ້ລ້າງໃໝ່ອີກໄດ໋ພີ່ນ້ອງ ບັດນີ້ນະ ແຫ່ໃໝ່ອີກ ບັດສົງການ. ສົງການຄືຊິເຫິງພຽງມື້ອື່ນມື້ຮືເນາະ ສອງສາມມື້ເປັນຕົ້ນໄປ. ເພິ່ນແຫ່ໄປແລ້ວ ພຸ້ນແຫຼະ ແຫ່ໄປຫ້ວຍພຸ້ນແຫຼະພີ່ນ້ອງ ບັດນີ້ນະ. ຂ້ອຍກະຊິໄດ້ພາພີ່ນ້ອງເບິ່ງສ່ຳນີ້ລະ ເພາະເພິ່ນແຫ່ມາແຕ່ຄຸ້ມໃຕ້ພຸ້ນ ມາຮອດບ້ານເໜືອແລ້ວເພິ່ນລົງພຸ້ນແຫຼະບັດນີ້. ອັນນີ້ຄືພິທີອັນນັ້ນທຸກຄົນເອີຍ ພິທີຫຼັງຈາກຈົບງານບຸນບັ້ງໄຟເນາະ. ຖ້າເກີດບັດຊ່ວງສົງການ ຊ່ວງສົງການກະຊິໄດ້ແຫ່ອີກແບບນີ້ແຫຼະ ກອງອີຕຸ່ມແບບນີ້ແຫຼະ ແລ້ວກະແຫ່ໄປແວ່ເຮືອນໃດ ແລ້ວກະຫຼິ້ນນ້ຳເຮືອນນັ້ນເນາະ ຫົດນ້ຳນະພີ່ນ້ອງ. ອັນນີ້ເດ້ ນີ້ພິທີ ເຫັນບໍ່ ເຂົາເຈົ້າຖືໂພດໄມ້ ຖືໂພດໄມ້ປັດກວາດບ້ານ ເຂົາເອີ້ນວ່າກວາດລ້າງບ້ານ. ເຂົາຈະຈົ່ງບັ້ງໄຟໄວ້ບັ້ງໜຶ່ງ ເພື່ອຈະເອົາໄປຈູດ ເອົາໄປຈູດ ຫຼັງຈາກແຫ່ໄປຈູດຈົນຮອດບ່ອນມັນຈູດກໍຄືຈົບ. ໄປລູກ ໄປເມືອ ໄປອີ່ຫຼ້າ ໄປ. ໂອເຄ ທຸກຄົນເອີຍ ພົບກັນຄລິບໜ້າ. ຂອບຄຸນພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ໄປແລ້ວ ຄລິບນີ້ກໍໄດ້ ສະບາຍດີເດີພີ່ນ້ອງ.